ທ່ານຜູ້ຊົມຮູ້ບໍ່ວ່າ ພະຍາດໄຂ້ເລືອດດຳ ຫຼື ພະຍາດແອນແທຣັກ ມີຄວາມອັນຕະລາຍຮ້າຍແຮງເຖິງແກ່ຊີວິດໄດ້. ດັ່ງນັ້ນ, ການປ້ອງກັນດ້ວຍການເອົາໃຈໃສ່ຂອງຕົວທ່ານ ຖືວ່າເປັນສິ່ງສຳຄັນ ແລະ ຈຳເປັນ ສາມາດຕັດຕ່ອງໂສ້ ຫຼືວ່າບໍ່ໃຫ້ມີການເຈັບເປັນຍ້ອນພະຍາດໄຂ້ເລືອດດຳໄດ້. ນັ້ນກໍຄື ເມື່ອທ່ານມີການລ້ຽງສັດເນາະ ຈະເປັນງົວ ເປັນຄວາຍ ເປັນໝູ ເປັນແບ້ ເປັນເປັດ ເປັນໄກ່ຕ່າງໆ ເວລາທີ່ທ່ານໄດ້ມີການເຂົ້າຄອກສັດແລ້ວ ອອກມາແລ້ວຈັ່ງຊີ້ນະ ມີການບົວລະບັດສັດແລ້ວ ທຸກຄັ້ງຕ້ອງລ້າງມືຂອງທ່ານດ້ວຍນ້ຳສະບູທຸກໆຄັ້ງເລີຍ ເພື່ອຮັກສາຄວາມສະອາດໃນຮ່າງກາຍຂອງທ່ານເນາະ. ດີແທ້ກໍແມ່ນໄປອາບນ້ຳທັນທີໂລດ ປ່ຽນເຄື່ອງນຸ່ງພ້ອມ ຍິ່ງເປັນການດີ. ນີ້ຈະສາມາດຊ່ວຍປ້ອງກັນທີ່ອັນດັບທຳອິດເລີຍ ທີ່ສາມາດປ້ອງກັນຕົວທ່ານຈາກສັດລ້ຽງຂອງທ່ານ ບໍ່ໃຫ້ມີການເຈັບເປັນຍ້ອນພະຍາດແອນແທຣັກ ຫຼື ໄຂ້ເລືອດດຳ. ພ້ອມກັນນັ້ນ, ເວລາທີ່ທ່ານພົບເຫັນສັດເຫງົາ ຫຼື ຕາຍໂດຍບໍ່ຮູ້ສາເຫດ, ຢ່ານຳມາກິນເດັດຂາດ, ທ່ານຜູ້ຟັງ, ທ່ານຜູ້ຊົມ. ບໍ່ວ່າຈະເປັນການແບ່ງພູດ, ນຳມາບໍລິໂພກຕ່າງໆ ກໍບໍ່ຄວນເຮັດເດັດຂາດເນາະ. ຕ້ອງນຳໄປຝັງ, ໄປເຜົາ. ອັນນີ້ຂໍໃຫ້ທ່ານນັ້ນແຈ້ງຕໍ່ທາງສັດຕະວະແພດບ້ານຂອງທ່ານກ່ອນ ຫຼືວ່າອຳນາດການປົກຄອງບ້ານເນາະ, ເພາະວ່າເພິ່ນຈະມີວິທີການໃນການທຳລາຍຊາກສັດທີ່ເຫງົາ ຫຼື ຕາຍຜິດປົກກະຕິດັ່ງກ່າວຢ່າງຖືກວິທີ, ເຮົາຈຶ່ງຄ່ອຍບໍ່ມີການຕິດເຊື້ອພະຍາດ, ເນື່ອງຈາກວ່າພະຍາດໄຂ້ເລືອດດຳແມ່ນສາມາດຕິດຈາກສັດມາສູ່ຄົນເຮົາໄດ້ນັ້ນເອງເນາະ. ອັນນີ້ຂໍໃຫ້ທ່ານຫຼີກລ່ຽງການສຳຜັດສັດເຫງົາ ຫຼື ຕາຍໂດຍບໍ່ຮູ້ສາເຫດ. ສິ່ງສຳຄັນເລີຍ, ການກິນຊີ້ນແບບສຸກໆດິບໆ ອັນນີ້ແມ່ນໄລຍະນີ້ຂໍໃຫ້ທ່ານຫຼີກລ່ຽງໄວ້ກ່ອນ ເພື່ອຈະບໍ່ໄດ້ມີການນຳເອົາເຊື້ອພະຍາດນີ້ເຂົ້າສູ່ຮ່າງກາຍຂອງທ່ານນັ້ນເອງເນາະ. ອັນນີ້ຂໍຝາກໄວ້ເດີບັນດາທ່ານ. ສິ່ງສຳຄັນຄວນທີ່ຈະເອົາໃຈໃສ່ເລື່ອງຂອງອາຫານການກິນ. ຖ້າຫາກວ່າບັນດາອາຫານການກິນຂອງທ່ານປຸງແຕ່ງດ້ວຍຊີ້ນ, ບໍ່ວ່າຈະເປັນຊີ້ນສັດປະເພດໃດກໍແລ້ວແຕ່, ໃຫ້ມີການເຮັດແບບສຸກດີເທົ່ານັ້ນ, ບໍ່ໃຫ້ແບບສຸກໆດິບໆ ຫຼືວ່າໄປດາດໜ້ອຍໜຶ່ງກໍນຳມາກິນ, ອັນນີ້ແມ່ນບໍ່ໄດ້ເນາະ. ຕ້ອງນຳໄປຕົ້ມ, ໄປປີ້ງ, ໄປຂົ້ວ, ໄປຜັດ, ໄປໜຶ້ງຕ່າງໆ ໃຫ້ສຸກດີ ດ້ວຍອຸນຫະພູມທີ່ຮ້ອນ 100 ກວ່າອົງສາຂຶ້ນເມືອ ແລະ ເປັນເວລາເກືອບເຄິ່ງຊົ່ວໂມງຈັ່ງຊີ້. ອັນນີ້ແມ່ນຈະສາມາດເຮັດໃຫ້ເຮົາປອດໄພຈາກຊີ້ນສັດທີ່ອາດຈະມີຄວາມສ່ຽງໄດ້ເນາະ. ດັ່ງນັ້ນ, ຖ້າທ່ານໃດທີ່ວ່າມັກກິນຊອຍຈຸແດ່, ລາບດິບແດ່, ຊອຍແຊເພຍ ອັນນີ້ຕ່າງໆ ງົດສາກ່ອນບັນດາທ່ານເນາະ, ເພື່ອຄວາມປອດໄພຂອງຕົວທ່ານ ຫຼືວ່າຄົນໃນຄອບຄົວ. ແລະ ນອກຈາກນັ້ນ, ຖ້າທ່ານມີອາການຜິດປົກກະຕິໃດເນາະ, ເມື່ອມີການໄປສຳຜັດງົວຄວາຍ ສັດລ້ຽງຂອງທ່ານແລ້ວ ມີອາການໄຂ້ເນາະ, ມີອາການອອກຕຸ່ມ, ມີອາການຫາຍໃຈຍາກ, ມີອາການປວດຮາກ ຫຼືວ່າຮາກຈັ່ງຊີ້, ກະຂໍໃຫ້ທ່ານນັ້ນໄປຫາແພດຫາໝໍໂດຍດ່ວນເລີຍ, ເນື່ອງຈາກວ່າພະຍາດນີ້ສາມາດຕິດໄດ້ທັງຜິວໜັງ, ທັງລະບົບຫາຍໃຈຂອງເຮົາ ແລະ ກໍທັງລະບົບລະລາຍ. ອັນນີ້ຖ້າຫາກວ່າເຮົາມີການຜິດປົກກະຕິ, ຢ່າລືມໄປຫາແພດຫາໝໍຢ່າງຮີບດ່ວນເລີຍ ເພື່ອຄວາມປອດໄພຂອງທ່ານ. ນີ້ກໍດ້ວຍຄວາມຫ່ວງໃຍຈາກທາງລາຍການ. ຢ່າລືມກົດໄລ, ກົດແຊ, ກົດຕິດຕາມ ແລະ ກົດກະດິ່ງແຈ້ງເຕືອນ ເພື່ອຮັບຂໍ້ມູນຂ່າວສານກ່ຽວກັບສຸຂະພາບ.